ສະບາຍດີ, ຂ້າພະເຈົ້າຊື່ທ້າວ ທີລະວັດ ຈັນນາວົງ, ຊື່ຫຼິ້ນວ່າ ບຸງບຸ. ຂ້າພະເຈົ້າເປັນຄົນທີ່ສະໜຸກສະໜານກັບການຮຽນ ແລະ ເປັນຄົນທີ່ຮັກຈາກໝູ່ຫຼາຍໆຄົນ. ຂ້ອຍມີນິໄສໜຶ່ງ ຫຼື ສອງຢ່າງ ເຊັ່ນ ມັກຮຽນຮູ້ສິ່ງໃໝ່ໆ ຫຼື ເປັນຄົນມັກທີ່ສ້າງຮອຍຍິ້ມໃຫ້ຄົນອ້ອມຂ້າງ. ສິ່ງທີ່ເຮັດໃຫ້ຂ້ອຍມີຄວາມສຸກໃນທຸກໆມື້ ບໍ່ແມ່ນເລື່ອງໃຫຍ່ໂຕເລີຍ, ແຕ່ເປັນການໄດ້ບອກສິ່ງທີ່ມັກເຮັດ ເຊັ່ນ ການອ່ານປຶ້ມ, ການແຕ້ມຮູບ, ການໄດ້ລົມກັບຄົນຕ່າງໆ ເຊັ່ນ ການໄດ້ລົມກັບອາຈານ, ອ້າຍເອື້ອຍໃນຄະນະ. ແລະ ໝູ່ຕ່າງໄວ, ຕ່າງສາຂາທີ່ມາຮຽນນຳກັນ ໄດ້ແລກປ່ຽນຄວາມຮູ້ຕ່າງໆ ເພື່ອມາໃຊ້ໃນຊີວິດປະຈຳວັນ ແລະ ໃນຮົ້ວມະຫາໄລ. ແລະ ໄດ້ຮູ້ຈັກເພື່ອນຕ່າງສາຂາມາກຂຶ້ນ, ໄດ້ຮູ້ວ່າໂຕເຂົາມັກກິນແນວໃດ, ມັກທ່ຽວໃສ, ມີຮຽນກີ່ໂມງ ແລະ ກໍຮູ້ວ່າມັກອ່ານກາຕູນແນວໃດ, ອ່ານນິຍາຍແນວໃດ, ເບິ່ງໜັງແນວໃດ. ແລະ ມີການໃຊ້ຊີວິດໃນປະຈຳວັນເປັນຍັງໄງ, ຕື່ນເຊົ້າທຳອະໄລ, ຕອນທ່ຽງກິນເຂົ້າກັບອີ່ຫຍັງ ແລ້ວກໍຕອນຄ່ຳໄປໃສ. ການໄດ້ລົມກັບອາຈານ ຄືໄດ້ການແລກປ່ຽນຄວາມຮູ້ໃນເລື່ອງທີ່ເຮົາບໍ່ຮູ້